ລ້ຽງສັດຕໍ່ເນື່ອງ 11 ເນາະ. ມື້ນີ້ພວກເຮົາຈະມາຊອກຫາອົງປະກອບທາງເຄມີຂອງ ADF ຂອງຮຳໝາກເດືອຍເນາະ, ເຊິ່ງລາຍລະອຽດຈະມີຂັ້ນຕອນດັ່ງນີ້ເນາະ. ແມ່ນຮຳໝາກເດືອຍເນາະ, ສອງ ຄືແກ້ວກົ້ນກົມເນາະ, ສາມ ແບັກເກີ, ສີ່ ຄືຈອກຕວງເນາະ, ຫ້າ ແມ່ນຈອກກອງເນາະ, ຫົກ ລະແມ່ນບ່ວງ, ເຈັດ ລະແມ່ນເຈຍຮອດແມນເນາະ, ແປດ ແມ່ນຄີມ, ເກົ້າ ແມ່ນຖົງມືເນາະ, 10 ລະແມ່ນມີກາຕົ້ມນ້ຳເນາະ, 11 ແມ່ນສານ ADF ເນາະ, ແລ້ວກະສອງ ລະແມ່ນຕູ້ກອງເນາະ, ແລ້ວກະ 13 ພະທາດເນາະ. ແລ້ວກະໃນນັ້ນກໍຍັງຈະມີຢູ່ຊິງຊັ່ງໄຟຟ້າເນາະ, ແລ້ວກະຈະມີເຕົາອົບ 100 ອົງສາເນາະ, ແລ້ວກະຍັງມີອີກໂຖດູດຄວາມຊຸ່ມເນາະ ແລະ ເຕົາຕົ້ມ. ຂັ້ນຕອນປະຕິບັດມີດັ່ງນີ້ເນາະ. ເຮົາຈະເອົານຳເຈຍຮອດແມນນີ້ມາຊັ່ງມາທະລົບໃຫ້ຢູ່ສູນກ່ອນເນາະ ແລະ ນຳຕົວຢ່າງຊັ່ງໃຫ້ໄດ້ຢູ່ 3000 ມິນລີກຣາມເນາະ. ຫຼັງຈາກໄດ້ 3000 ມິນລີກຣາມແລ້ວ, ເຮົາຈະນຳມາໃສ່ແກ້ວກົ້ນກົມເນາະ. ຫຼັງຈາກນັ້ນ ຈະນຳຕົວຢ່າງທີ່ໄດ້ ຫຼັງຈາກນັ້ນເຮົານຳເອົາສານ ADF ເນາະ ຖອກໃສ່ຈອກແບັກເກີເນາະ ແລ້ວນຳມາຖອກໃສ່ຈອກຕວງເນາະ ໃຫ້ໄດ້ 70 ml ຫຼື 70 ມິນລີລິດເນາະ. ກໍໄດ້ 70 ມິນລີ ເບິ່ງ 70 ມິນລີແລ້ວກໍນຳນ້ຳສານລະລາຍຖອກໃສ່ກັບຕົວຢ່າງຢູ່ໃນແກ້ວກົ້ນກົມເນາະ. ຫຼັງຈາກນັ້ນນຳຕົວຢ່າງເຂົ້າມາເຕົາຕົ້ມເນາະ. ຫຼັງຈາກນຳສານລະລາຍ ADF ລົງໃນແກ້ວກົ້ນກົມແລ້ວ ເຮົານຳມາຕົ້ມເນາະ. ໃຊ້ໄຟຢູ່ F5 ເນາະ ເພື່ອໃຫ້ມັນຟົດເນາະ, ມັນຟົດແລ້ວຈະປັບໄຟລົງມາຢູ່ເລກ 2 ເນາະ, ປັບໄຟຢູ່ເລກ 2 ໃຫ້ມັນເດືອດເນາະ, ມັນເດືອດແລ້ວ ແລ້ວຕັ້ງເວລາເນາະ ໃຫ້ໄດ້ 1 ຊົ່ວໂມງ. ຫຼັງຈາກນັ້ນ ເພື່ອເປັນການລໍຖ້າ ເຮົາຈະໄປຊັ່ງຈອກເນາະ, ຈອກກອງກ່ອນເນາະ. ຫຼັງຈາກນັ້ນເອົາຈອກກອງມາຊັ່ງເນາະ, ເບິ່ງນຳເບີ 9 ເນາະ. ນ້ຳໜັກ 449170. ໃນເມື່ອໄດ້ຊັ່ງນັ້ນແລ້ວເນາະ, ເຮົາຈະໄປລໍຖ້າ ຫຼັງຈາກໄດ້ 1 ຊົ່ວໂມງແລ້ວເນາະ, ເຮົາມາປິດໄຟກ່ອນເນາະ. ນຳຕົວຢ່າງໄປກອງເນາະ. ຫຼັງຈາກຕົ້ມໄດ້ 1 ຊົ່ວໂມງແລ້ວ ເຮົານຳຕົວຢ່າງນີ້ມາກອງເນາະ, ກອງເພື່ອເອົານ້ຳອອກເນາະ ໃຫ້ໄດ້ຕົວຢ່າງເນາະ ທີ່ແຫ້ງຫັ້ນເນາະ. ໄປເຂົ້າເຕົາອົບເນາະ, ເຕົາອົບ 100 ເນາະ. ຫຼັງຈາກນັ້ນຈະປະໄວ້ຢູ່ 12 ຊົ່ວໂມງເນາະ. ຫຼັງຈາກອົບໄດ້ 12 ຊົ່ວໂມງໃນຕູ້ອົບ 100 ອົງສາແລ້ວ, ເຮົາຈະນຳຕົວຢ່າງນີ້ ນຳຕົວຢ່າງອອກໄປໃສ່ຖົງດູດຄວາມຊຸ່ມເນາະ. ຫຼັງຈາກນັ້ນແມ່ນເຮົາເອົາມາຖົງດູດຄວາມຊຸ່ມເນາະ, ໃຊ້ເວລາຢູ່ປະມານ 30 ນາທີເນາະ. ລໍຖ້າເນາະ ໄດ້ 30 ນາທີແລ້ວ ຈຶ່ງຄ່ອຍນຳຕົວຢ່າງມາຊົ່ງນ້ຳໜັກເນາະ. ຫຼັງຈາກໄດ້ 30 ນາທີແລ້ວ ເຮົານຳຕົວຢ່າງໄປຊົ່ງນ້ຳໜັກເນາະ. ຕົວຢ່າງຊົ່ງນ້ຳໜັກ 51240. ໄດ້ຕົວເລກໃນການຊົ່ງນ້ຳໜັກແລ້ວ ຈະນຳໄປຄຳນວນຕາມສູດຊອກຫາຄ່າ ADF. ຜ່ານການລົງຈັດຕັ້ງປະຕິບັດວຽກງານຕົວຈິງຢູ່ຫ້ອງແລັບຂອງພວກຂ້າພະເຈົ້າ ສາມາດສະຫຼຸບຕີລາຄາໄດ້ດັ່ງນີ້. ໜຶ່ງ, ສ້າງປະສົບການໃຫ້ແກ່ນັກສຶກສາຂອງພວກເຮົາ ໃຫ້ມີຄວາມຮູ້ຫຼາຍດ້ານ, ໂດຍສະເພາະແມ່ນການຈັດຕັ້ງປະຕິບັດວຽກຢູ່ຫ້ອງວິໄຈ. ອັນທີສອງ, ເພື່ອເປັນການສ້າງຄວາມສາມັກຄີພາຍໃນກຸ່ມ ເພື່ອໃຫ້ມີການມີສ່ວນຮ່ວມ. ສະນັ້ນ, ໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈມາຍັງອາຈານປະຈຳວິຊາ ປະລິນຍາເອກ ວຽງສະກຸນ ນຳປະເສີດ ພ້ອມດ້ວຍຜູ້ຊ່ວຍ ທີ່ໄດ້ໃຫ້ໂອກາດພວກຂ້າພະເຈົ້າມາຈັດຕັ້ງປະຕິບັດຕົວຈິງຢູ່ຫ້ອງວິໄຈຂອງພວກຂ້າພະເຈົ້ານີ້ ແລະ ອີກເທື່ອໜຶ່ງ ຂ້າພະເຈົ້າຂໍຕາງໜ້າໃຫ້ກຸ່ມ ຂໍອວຍໄຊໃຫ້ພອນມາຍັງອາຈານປະຈຳວິຊາ ພ້ອມດ້ວຍຜູ້ຊ່ວຍ ຈົ່ງມີສຸຂະພາບເຂັ້ມແຂງ ແລະ ຄວາມສຳເລັດທຸກໜ້າທີ່ການງານ ພ້ອມເປັນຜູ້ຊີ້ນຳພວກຂ້າພະເຈົ້າໄປໂດຍຕະຫຼອດ. ຂໍຂອບໃຈ.